ປເຫັນຄລິບຕອນນີ້ກໍຄືດຣາມາໜັກ ກໍຄືຄລິບທີ່ວ່າເຈົ້າໜ້າທີ່ຂອງກຳປູເຈຍນັ້ນໄປຈັບຜູ້ຍິງຄົນຫວຽດນາມທີ່ວ່າໄປຢືມປືນໃຫ້ກັບນັກໂທດຄົນຈີນ. ໄປເບິ່ງນຳກັນພີ່ນ້ອງ. ໂອເຄ ໂອເຄ ນີ້ ຢ່າໄປໄດ້ລຳຄານເຂົານີ້ ນີ້ ຢ່າໄປດອມເລື່ອງ ຈ່ອຍມານີ້ ຈ່ອຍມາ ເອີ ກາບຈ່ອຍມາ ບອກທາງສູງມາ ໄອ້ສູງນັ້ນ ມາຂາຍນ້ອຍຫຼາຍ ຖອດໄດ້ດັງເລີຍ ທາງສູງມາ ໄດ້ຖອຍ ຖອຍເຕີ ນີ້ ເອົາກົນມາບໍ່ນະ ເອົາກົນມາບໍ່ ເອົາກົນ ເອົາກົນໃນທາງ ຄົນມີລົດ ໃນລົດ ເອົາກົນ ບອກ ເອົາກົນຈະນະ. ສະຫວັດດີ ແລະກະສະບາຍດີເຊັ່ນເກົ່າເຊັ່ນເຄີຍເດີ ໝູ່ເພື່ອນທັງຫຼາຍ ຊາວຢູທູບເບີ ຊາວຄຣີເອເຕີທັງຫຼາຍ ກະທັກທາຍສະບາຍດີ ມາພົບມາພໍ້ກັບຊ່ອງບ່າວວັນໄຊບັນນາ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ກະບັນຍາກາດເຢັນໜາວຄືເກົ່າພີ່ນ້ອງເອີຍ. ກະເປັນໃດ ຫຼັງຈາກທີ່ວ່າໄດ້ເຫັນຄລິບຂອງເຈົ້າໜ້າທີ່ທາງດ້ານຂອງກຳປູເຈຍເນາະ ກະຄືໄດ້ນຳຈັບໂຕຜູ້ຍິງຄົນ ກະຂ້ອຍຍັງງົງເນາະ ຕອນນີ້ບາງຄົນວ່າຊາວຫວຽດນາມ ບາງຄົນວ່າຄົນຈີນນະ ຄືຫວ່າງສອງປະເທດນີ້ບໍ່ຮູ້ວ່າເປັນປະເທດໃດກັນແທ້. ກະຄືໄດ້ເຫັນຄລິບເນາະ ກະຄືອັນນີ້ໄດ້ເຫັນຄລິບເຈົ້າໜ້າທີ່ຂອງທາງດ້ານຂອງກຳປູເຈຍຫັ້ນ ທີ່ວ່າໄດ້ຈັບເອົາຜູ້ຍິງຄົນນັ້ນ ແລ້ວກະມາແບບ ຄືແບບເຮັດໃຫ້ມັນ ເຂົາເອີ້ນອີ່ຫຍັງເນາະ ເຂົາເຮັດໃຫ້ມັນແບບມີຄວາມ ແບບເຮັດໃຫ້ມັນແບບມີຄວາມຮຶດເຫີນຫັ້ນນະ ມັນຢາກໃຫ້ແບບຄົນທີ່ເບິ່ງຫັ້ນ ມັນແບບ ມັນມີຄວາມຮູ້ສຶກຫຼາຍຢ່າງຫັ້ນນະ ສຳລັບຂ້ອຍ. ແຕ່ອັນນີ້ຂ້ອຍຢາກຖາມວ່າ ທຸກຄົນຄິດວ່າແນວໃດ? ຂ້ອຍຄິດວ່າຜູ້ຍິງຄົນນີ້ນີ້ ຍອມຮັບວ່າໃຈລອຍຂະໜາດ. ຖ້າເກີດວ່າຄົນອື່ນນີ້ບໍ່ກ້າເຮັດແບບນີ້ດອກ ກະຄືໃນໄປເຮັດບ່ອນທີ່ວ່າແບບວ່າມັນ ຈຸດມັນສ່ຽງທີ່ສຸດເດ້. ສ່ຽງທີ່ສຸດກະຄືເຂົາເອົານຳນັກໂທດໄປເນາະ ແລ້ວກະໄປຢື້ໃຫ້ເຂົານີ້. ຂ້ອຍຄິດວ່າພາຍໃນເຈົ້າໜ້າທີ່ຂອງກຳປູເຈຍນີ້ ຢູ່ໃນທີ່ວ່ານຳຈັບອັນຜູ້ຍິງຄົນນີ້ນີ້ ໃຈບໍ່ລອຍເທົ່າຜູ້ຍິງຄົນນີ້ດອກ. ຜູ້ຍິງຄົນນີ້ນີ້ຍອມຮັບວ່າໃຈລອຍແທ້ ກ້າເຮັດກ້າສ່ຽງຂະໜາດນີ້ ແຕ່ບໍ່ຮູ້ສາເຫດເກີດ ບໍ່ຮູ້ວ່າສາເຫດນີ້ເປັນແຟນບໍ່ ຫຼືວ່າເປັນໝູ່ ຫຼືວ່າເປັນພີ່ນ້ອງອີ່ຫຍັງບໍ່ ກັບນັກໂທດຫັ້ນນະ. ແຕ່ອັນນີ້ເຮົາຍັງບໍ່ຮູ້ ກະຄືບໍ່ເຫັນອອກຂ່າວ ແຕ່ຂ້ອຍຍອມຮັບ ໃຈຜູ້ຍິງຄົນນີ້ຄືແບບ ໂອ້ຍ ສຸດຍອດແຮງ. ເທົ່າທີ່ເບິ່ງແບບ ໂອ້ ຄົນກະຈົບງາມດີ ແຕ່ມາເບິ່ງທາງດ້ານຂອງເຈົ້າໜ້າທີ່ກຳປູເຈຍນີ້ ກະຄືແບບນຳມາໄດ້ແລ້ວກະເວົ້ານັ້ນເວົ້ານີ້ ແບບ ເຂົາເອີ້ນວ່າອີ່ຫຍັງ ເຂົາເອີ້ນວ່າເຮັດໃຫ້ຄົນທີ່ເບິ່ງນະ ມັນຮູ້ສຶກແບບ ມັນຢາກແບບ ຢາກເວົ້ານັ້ນເວົ້ານີ້ແຫຼະນະ ທີ່ເຂົາຖ່າຍຄລິບອອກມານະ ຄືບາງຄົນນີ້ກະໄປຈັບແກ້ມ ຈັບອີ່ຫຍັງຫັ້ນນະ ມັນກະຄືເຮົາເບິ່ງມັນບໍ່ຢາກງາມຫັ້ນນະ ຫຼືທຸກຄົນວ່າມັນເປັນແບບໃດ? ສຳລັບຂ້ອຍເບິ່ງກະຄືແບບວ່າມັນບໍ່ຢາກດີ ບໍ່ຢາກອັນນີ້ປານໃດເນາະ ກັບເຈົ້າໜ້າທີ່ທີ່ໄດ້ເຮັດ ກະຄືທຳມະດານີ້ຈັບໄປແລ້ວກະບໍ່ຕ້ອງໄປວ່ານັ້ນວ່ານີ້ ກະຄືໄປທຳໂທດອີ່ຫຍັງກະແລ້ວໄປ. ແຕ່ອັນນີ້ມີການຖ່າຍຄລິບລົງໂຊຊຽວອີກ ກະຄືແບບມັນບໍ່ຢາກຄັກປານໃດ ເທົ່າທີ່ຄົນເຮົາໄດ້ເບິ່ງຫັ້ນນະ ຫຼືວ່າຄົນອື່ນຮູ້ສຶກຈັ່ງໃດ ກະລອງມາເວົ້າສູ່ຟັງເບິ່ງ ພວກເຈົ້າຮູ້ສຶກແບບໃດ ໃນເມື່ອເຫັນຄລິບນີ້ອອກມາຫັ້ນນະ. ສຳລັບຂ້ອຍ ຂ້ອຍຮູ້ສຶກວ່າມັນຢາກເວົ້າຫຼາຍຢ່າງນະ ແຕ່ບໍ່ກ້າເວົ້າ ມັນຢ້ານຜິດເຂົາຫັ້ນນະ. ສຳລັບຄົນໃດທີ່ແບບມີຄວາມຮູ້ສຶກຢາກມາເວົ້າ ກະຊ່ວຍໄປຄອມເມັນໃຫ້ໃນຊ່ອງຂອງບ່າວວັນໄຊບ້ານນາໄດ້ເດີພີ່ນ້ອງ. ສຳລັບ ເອົາ ຄລິບນີ້ກະຂໍຈົບໄວ້ພຽງສ່ຳນີ້ສາກ່ອນ ເອົາມາເວົ້າກັນໄດ້ແຕ່ສ່ຳນີ້ລະພີ່ນ້ອງເອີຍ. ຈັ່ງໃດກະຢ່າລືມຝາກກົດໄລກົດຕິດຕາມຊ່ອງໃຫ້ແດ່ເດີ ພໍ່ແມ່ພີ່ນ້ອງທັງຫຼາຍ ກະຝາກແດ່. ຕອນນີ້ກະຊ່ອງກຳລັງໄດ້ຢູ່ 80,400 ປາຍໆນີ້ລະ. ຈັ່ງໃດກະຝາກກົດໄລກົດແຊກົດຕິດຕາມໃຫ້ແດ່ເດີພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຂໍຈົບໄປພຽງສ່ຳນີ້ສາກ່ອນ. ສຳລັບຄລິບນີ້ໄປກ່ອນເດີ. ບາຍບາຍ ເຊັ່ນເກົ່າເຊັ່ນເຄີຍ.